ພີ່ນ້ອງປ້ອງປາຍ ຄືເກົ່າ ຄືເກົ່າພີ່ນ້ອງ. ພາບັກເຖິກນ້ອຍກິນຫຍ້າ ຫຍ້າກໍບໍ່ໄດ້ອຶດເດ້ພີ່ນ້ອງ ຫຍ້າຄະລີຢູ່ຕາມຕໍຟາງຕໍເຟືອງ ຂຽວໆນີ້ແມ່ນເນາະ. ແຕ່ວ່າເພິ່ນກໍເລືອກ ດິນໂຕກໍທຳມະດາ. ເລືອກກິນ ເລືອກກິນໂຕແຊບ. ຕົວໃດບໍ່ແຊບເພິ່ນກໍບໍ່ກິນ. ມາເບິ່ງຕົ້ນກ້ວຍ ຕົ້ນກ້ວຍ ຈັກກ້ວຍຫຍັງຊື່ມັນ ບໍ່ຮູ້ຈັກ. ຫຍ້າສຳລັບໃຫ້ເພິ່ນກິນນັ້ນນະ. ກ້ວຍ ໂອ້ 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 ໄປເບິ່ງຕົ້ນນະ ໝາກນະ ຕົ້ນນີ້ກໍໝາກນະ ຕັດໄປລະ. ໝາກແລ້ວ ໜຶ່ງ ສອງ ສີ່ ຫົກຫວີ ຫົກຫວີ. ຕົ້ນນ້ອຍໆໜຶ່ງ. ປົກກະຕິຫັ້ນແນວນີ້ແຫຼະ ເອົາອອກ ອັນນີ້ບໍ່ໄດ້ເອົາອອກ ແພງ ເຮັດໃຫ້ໜ່ວຍເພິ່ນບໍ່ໃຫຍ່. ມັນກໍໃຫຍ່ສ່ຳນີ້ແຫຼະເນາະ ບໍ່ທັນຕຶງ. ເບິ່ງດູເພິ່ນຍ່າງຫວນຢູ່. ກົກອັນນີ້ເພິ່ນບໍ່ກິນ ລົກ. ກິນເດີ ກິນເດີ ຊິໂຈະຄລິບສ່ຳນີ້ແຫຼະໄດ໋. ເອົາ ຂອບອົກຂອບໃຈເດີພີ່ນ້ອງເດີ ທີ່ເຂົ້າເບິ່ງເຂົ້າຊົມນຳ ເປັນກຳລັງໃຈ ພາບັກເຖິກນ້ອຍເລາະກິນຫຍ້າ. ສຳລັບຄລິບນີ້ໂຈະໄວ້ສ່ຳນີ້ກ່ອນ ພົບກັນຄລິບໜ້າເດີ. ໂຊກດີ ບາຍບາຍ.